ະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາກິນຕຳໝາກຫຸ່ງເນາະທຸກຄົນເນາະ. ດຽວເຮົາມາເບິ່ງກັນເລີຍວ່າເປັນແນວໃດ. ມື້ນີ້ຈະພາທຸກຄົນມາກິນຕຳໝາກຫຸ່ງທຸກຄົນນີ້ ແລ້ວກໍມີຜັກນຳ ຕຳໝາກຫຸ່ງກັບປູນາທຸກຄົນ. ດຽວແກະໃຫ້ເບິ່ງ ປູນາມະໆເລີຍທຸກຄົນ. ນີ້ເບິ່ງ ນີ້ກໍຈັກເຊີງກອງຈັກຟີເລີແລ້ວທຸກຄົນ ມັນເຢັນ. ກໍຄືແຊບແຮງ. ມາທຸກຄົນມາ ແລ້ວກໍມີແກງໜໍ່ໄມ້ນຳເດີນີ້. ແຊບ. ແລ້ວກໍມີໝົກປານ້ອຍທຸກຄົນ. ມື້ນີ້ມາເດີກິນນຳດຽວເດີ. ຫັກກະມາແຕ່ກ່ຽວເຂົ້າທຸກຄົນ. ເຫັນບໍ່? ກິນຢູ່ນາທຸກຄົນ ກິນຜູ້ດຽວ ລົມພັດມັນເຢັນໆ ກໍຄືຫຼາຍອັນກິນແຮງ ຢູ່ໄຮ່ຢູ່ນາທຸກຄົນ. ຕຳຫຸ່ງກໍຄາວຊ້ຳໄປເລີຍ ແຕ່ວ່າເຜັດຢູ່ນະທຸກຄົນ. ນີ້ທຸກຄົນ ໂອ້ຍ ຫຼາຍອັນແຮງເລີຍທຸກຄົນ ເອັງໜ້າກັນຈົບໆເລີຍ. ນີ້ທຸກຄົນ. ມາເດີ ມາເດີທຸກຄົນເດີ. ເຂົ້າປູມະໆເລີຍ ນີ້ທຸກຄົນ. ກັບເຂົ້າໜຽວ. ໂອ້ຍ ປານ້ອຍ. ອັນນີ້ໝົກປານ້ອຍເດີທຸກຄົນ. ຄືແຊບແຮງເລີຍທຸກຄົນ ຕາຍບາດ ເຜັດ ເຫັນບໍ່ ຂາວໆ ດຽວນີ້ກໍ ໂອ້ ທຸກຄົນ ເຜັດຈ້າ. ກໍຄື ພາຂາວກໍບໍ່ໄດ້ເອົາມາທຸກຄົນ ກໍເລີຍເອົາໃບຕອງກ້ວຍເຮັດແທນພາຂາວ ຢູ່ໄຮ່ຢູ່ນາທຸກຄົນ. ແກງໜໍ່ໄມ້ກໍແຊບແຮງທຸກຄົນ. ກະປູມະໆເລີຍ. ເຜັດ. ກ່ຽວເຂົ້າຂຶ້ນມາ ຮ້ອນໆ ເມື່ອຍໆ ຄົນເອີຍ ກິນກັບອັນນັ້ນແຊບແຮງ. ອັນນີ້ຫຼົ່ນປານ້ອຍເຮົາ ຫຼົ່ນຫຼືວ່າໝົກບໍ ຍັງບໍ່ຮູ້ຈັກ. ເຜັດ. ຕອນມາ ແຊບແຮງທຸກຄົນເອີຍ. ຕະກີ້ກະປູນີ້ວ່າຊິເອົາມາກິນແບບດິບໆເລີຍທຸກຄົນ ແຕ່ວ່າມັນມີແບບພະຍາດ ກະປູມີພະຍາດຍາມນີ້ ແຕ່ວ່າກໍມັນຢູ່. ວ້າຍ ເຜັດທຸກຄົນ ເຜັດແຮງ ເຜັດແຮງ. ຄືຕຳບັກຫຸ່ງກັບກະປູນານີ້ ມັນເປັນພີເລີທີ່ສຸດຍອດ. ນີ້ເບິ່ງຄົນ ປາສະແງງນາງາມໆເລີຍ. ແຊບ. ມີໃບກະທຽມທຸກຄົນ. ກັບເຂົ້າໜຽວ ຕຳເລີຍທຸກຄົນ. ຂໍຕົວກິນນ້ຳກ່ອນທຸກຄົນ ເຜັດແຮງ. ເຜັດແຮງທຸກຄົນເອີຍ ມາກິນນ້ຳຕໍ່. ຄືມີໄວທຸກຄົນ ມັນເຜັດ ເຮົາຕ້ອງຄາຍເຜັດດ້ວຍກ້ວຍທຸກຄົນ. ເຜັດ ໂຄດຈະເຜັດເລີຍ ມັນກໍ ຮູ້ສຶກມີໄວ ຮູ້ສຶກວ່າມີໄວແລ້ວ. ທຸກຄົນ ລຸຍຕໍ່. ຄືມັນຍັງຫຼາຍທຸກຄົນ ຍັງໂຄດຫຼາຍເລີຍ. ເບິ່ງທຸກຄົນ ທັງຂີ້ມູກທັງນ້ຳຕາ ເຜັດແຮງ. ເບິ່ງທຸກຄົນ ຜັກນາງງາມໆເລີຍ. ກິນຜູ້ດຽວຄືເກົ່າ ມີໝູ່ມາຫຼິ້ນນຳບໍ່ ຈະເຮັດຊ້ຳມາຊ່ອຍ. ຄົນເບິ່ງ ເບິ່ງທຸກຄົນ ຄາມມັນຂອງກະປູ. ແຕ່ວ່າຍາມນີ້ມັນມີພະຍາດ ກໍເລີຍມີຢາກກິນດິບ. ນີ້ທຸກຄົນ. ຕາມດ້ວຍເຂົ້າໜຽວ. ທັງຂີ້ມູກທັງນ້ຳຕາໄຫຼມາ. ອີ່ໄຫວທຸກຄົນ. ແຕ່ວ່າເລື່ອງກິນຕໍ່ກໍກິນໄດ້ທຸກຄົນ ແຕ່ວ່າມັນເຜັດປະເດັນ. ແຕກກະຈຸຍກະຈາຍ. ຂໍອະນຸຍາດກິນນ້ຳກ່ອນທຸກຄົນ ເຜັດແຮງ. ຄືມີກ້ວຍນຳ. ເບິ່ງຊົງໜ້າຈະມີເມັດເນາະ. ມີໄວທຸກຄົນ ມີໄວ. ຂໍຕົວກິນກ້ວຍ. ຄົນກ້ວຍ. ເບິ່ງນ້ຳຕາທຸກຄົນ ນ້ຳຕາ ນ້ຳຕາໄຫຼແລ້ວ ເຜັດແຮງ. ເອົາລະທຸກຄົນ ຄລິບນີ້ກະຈົບກັນພໍສ່ຳນີ້. ເຜັດແຮງ ຂໍໂຕໄປກິນນ້ຳກ່ອນທຸກຄົນເອີຍ. ຖ້າມັກຄລິບນີ້ກໍຝາກກົດຕິດຕາມ ກົດໄລ ກົດແຊເດີທຸກຄົນ. ສຳລັບຄລິບນີ້ຈົບກັນພໍສ່ຳນີ້.